ອັນນີ້ກໍຮອດວັດໜອງຈັນແລ້ວ ລົງມາໄຕ່ສະພານໄປພະໃຫຍ່ ຈຸດໜຶ່ງກໍຄືຫໍໄຕປິດົກເນາະ ຫຼັງຈາກນັ້ນຈະໄປຊົມເບິ່ງພະເຈົ້າໃຫຍ່ເນາະ ເນາະ ຈະຕ້ອງໄດ້ຍ່າງໄປຊົມ ແລ້ວກໍມີຊົມສາລາແຈກນ້ຳກັນເນາະ ໂອ້ ລວມກັນຢູ່ທາງດ້ານຫໍໄຕເນາະ ຕອນນີ້ກໍທາງເຈົ້າພາບເຮົາກຳລັງຕ້ອນຮັບພະສົງເນາະ ກ່ຽວກັບ ນີ້ກໍດີອົກດີໃຈ ອາຫານປ່າເດ້ ຢູ່ອາຫານຄົນໄປ ປາຫຼາຍ ປາໃຫຍ່. ນົກແທ້ບໍ່ນີ້? ໂອ້ຍ ຍັງຢູ່ ນົກນີ້ຖ່າຍແຕ່ຕອນຍັງເປັນຜູ້ອອກ ຍັງເຫັນຍັງຢູ່ຢູ່ ຍັງບໍ່ຕາຍຢູ່ ຖ່າຍຊ່ວງ 2016 ອັນນີ້ກໍ 2019 ນີ້ ຍັງເຫັນຄືເກົ່າຢູ່. ເພິ່ນບໍ່ໄດ້ປູນັ້ນ ຊີມັງໝົດເລີຍ ບໍ່ຄະລຳເນາະ ບໍ່ໄປເລີຍ ເພິ່ນບໍ່ປູຊີມັງແຖວນີ້ເນາະ ເປັນຄອນກຣີດນີ້ສະບາຍ ແມ່ນລະ ວ່າຢ້ານງົບບໍ່ມີ. ວັດໜອງນ້ຳຈັນ. ຕ້ອງວ່າຊິມີຄວາມທົນຫຼືບໍ່ ຫຼືບໍ່ ອັນນີ້ກໍເຮັດຂະໜາດໃສ່ກໍຍັງບໍ່ຫັກ ຍັງຊ່ຳນັ້ນ. ພະໃຫຍ່ ໂອ້ ບໍ່ໄດ້ມາແຕ່ດົນແລ້ວ. ຄັນວ່າເປັນຜູ້ອອກແລ້ວປົດເກີບ ຄັນວ່າເປັນຍາຄູໃສ່ເຂົ້າໄດ້.